ມາເບິ່ງເຂົາຈູດກະໂພກຢູ່ ມາຮອດເຮືອນແລ້ວມາເບິ່ງເຂົາຈູດກະໂພກ Firework ໃສ່ເບິດແລ້ວນະ. ເອົາ ເບິດແລ້ວຕິ ນະ. ໂອ້ shit missed it. ງາມ ອ້າວ ຕອນນີ້ເນາະ ຕອນນີ້ ໂອ້ ພວກນີ້ມີຊື້ຂອງດີພວກນີ້ ພີ່ນ້ອງ. ມື້ນີ້ກໍເປັນ 4th of July July 4 ວັນເອກ ວັນອາເມລິກາໄດ້ອິດສະຫຼະ ທີ່ລົບກັບອັນນ່າ ຄົນອິນດຽນສະໄໝຄາວແຕ່ກີ້ ເຂົາໄດ້ຄອບຄອງປະເທດນີ້ ເຂົາເລີຍ ສະຫຼອງໄຊ ວັນສະຫຼອງໄຊ ສະຫຼອງໄດ້ຮັບໄຊ ຢູ່ກັນເບິດທົ່ວປະເທດ. ແລ້ວກໍມີເກີດອັນນ້ອຍອັນໃຫຍ່ ໄດ້ໄປຖ່າຍຢູ່ອັນນັ້ນໃຫ້ເບິ່ງ ມີໝ່ອງໃຫຍ່ໆ. ໂອ້ ເຮືອນຂ້າງເຮືອນຢູ່. ງາມໆໆໆ ເຈົ້າລະ. ເບິດແລ້ວບໍ່? ໃສ່ຂ້າງເຮືອນນີ້ເດ້ ຕົ້ມໆໆ ປານຕີເສິກເດ້ພວກເຈົ້າ. ເຂົາຈູດກັນຢູ່ກາງຖະໜົນເລີຍແຫຼະນີ້ນະ. ໄປມາອັນຕະລາຍເລີຍ ຂັບລົດຂັບລາ. ພຸ້ນນະ ຄວັນກຸ້ມເບິດເລີຍ ເຂົາເຈົ້າເອີຍ. ລືມເອົາໜ້າກາກ. ໂອ້ ຄົນນັ້ນເດ້ ອັນຂອງໃຫຍ່ຫຼາຍ. ອັນເດ້ ອີກ. ນັ້ນຫຼາຍນະ. ອໍ ມີເບິດນະພວກເຈົ້າ. ກະຂ້ອຍແຕ່ກີ້ຂ້ອຍຫຼິ້ນຢູ່ ຂ້ອຍໄປຊື້ມາຈູດຢູ່ ກະບັດນີ້ເຂົ້າໃຈວ່າຄວາມໝາຍມັນແປວ່າຫຍັງ. ຂ້ອຍບໍ່ໄດ້ວ່າໄດ໋ ຂ້ອຍຊິຊື້ມາສ່ຳວ່າຈະເອົາເງິນມາຈູດຖິ້ມຕະຫຼາດ ບໍ່ອອນຊອນນຳໃຜລະ. ເດ້ ຄົນຫຍັງເຂົາກໍເຮັດເບິດຢູ່ອາເມລິກາ ວ່າໄປອັນໄປ ວ່າບໍ່ເຮັດ ຄືວ່າແລ້ວເນາະ ຢູ່ປະເທດເຂົາກໍເຮັດຄືກັນ ໃຈໄປນຳເຂົາ. ກໍຊິເລີ່ມຈູດຕອນມັນຕາເວັນຕົກດິນ ແຖວ 10 ໂມງນີ້ແຫຼະ ເລີ່ມຈູດກັນ. ໄປເບິ່ງແລ້ວໄປງາມ ເບິ່ງກັນ. ໄປໝ່ອງເຂົາຕ້ອນໂຮມກັນແລ້ວເຂົາໂຊຫັ້ນ ມັນກໍຊິ ໄປຈູດແຕ່ບັ້ງໃຫຍ່ໆ ມັນຈະສີງາມ ມີຫຼາຍສີ. ໂອ້ ຢູ່ ໂອ້ ຂຶ້ນມາອີກຕິ. ບາງຄົນເຂົາກະເຮັດການເຮັດງານແລ້ວກະມີເກັບໄວ້ ທ້ອນໄວ້ສະເພາະມື້ນີ້ ມີກຳນົດ. ໂອ້ຍ ສູງຄວັນ. ເອົາເດີພີ່ນ້ອງ ແມ່ນ ໂອ້ ມືດແດ່ເນາະ. ສຳລັບຄລິບນີ້ກໍຊິໄດ້ຈົບໄວ້ພຽງເທົ່ານີ້ແຫຼະ ເຈີກັນຄລິບໜ້າ. ຝາກກົດໄລ ກົດ Subscribe ກົດແຊໃຫ້ແດ່ເດີ. ບາຍບາຍ.